ອອນລາຍ ບາຍ ປ້າມຸ້ຍ. ຍິນດີຕ້ອນຮັບທຸກຄົນເຂົ້າສູ່ເອພິໂສດທຳອິດຂອງປ້າມຸ້ຍເລີຍເນາະ. ກ່ອນອື່ນຂໍບອກເລີຍວ່າ ປ້າມຸ້ຍບໍ່ແມ່ນເທຣນເນີມືອາຊີບ, ແຕ່ວ່າເປັນພຽງຄົນໜຶ່ງທີ່ມັກຮັກໃນການອອກກຳລັງກາຍ ແລະກະດູແລຕົວເອງ ໃນເລື່ອງຫຸ່ນ ແລະກະສຸຂະພາບນັ້ນເອງເນາະ. ກໍເລີຍຢາກມາແບ່ງປັນເຕັກນິກ ຫຼືວ່າທ່າອອກກຳລັງກາຍຫຼາກຫຼາຍຮູບແບບໃຫ້ແກ່ຄົນທີ່ວ່າສົນໃຈຢາກຈະດູແລຕົນເອງ ແລະສຸຂະພາບຂອງຕົນເອງໃນມື້ນີ້. ແລະໃນເອພິໂສດນີ້ ເຮົາຈະເອົາຫ້າທ່າໃນການກະຊັບຊ່ອງຄອດຂອງຜູ້ຍິງເຮົາເນາະ, ສ່ວນຫຼາຍກໍຊິມີບັນຫາເລື່ອງນີ້ ມາສູ່ທຸກຄົນໄດ້ເຮັດກັນເນາະ. ແຕ່ກ່ອນວ່າຈະໄປອອກກຳລັງກາຍນັ້ນ ເຮົາຕ້ອງມາວອມຮ່າງກາຍຂອງເຮົາກ່ອນ ເພື່ອຈະບໍ່ໃຫ້ຮ່າງກາຍຂອງເຮົານັ້ນມີການເຈັບການປວດ, ເພາະວ່າບາງຄົນນັ້ນອາດຈະເປັນເທື່ອທຳອິດ ເທື່ອແຮກໝານຂອງເຂົາເຈົ້າທີ່ຈະອອກກຳລັງກາຍ. ຄັນຊັ້ນໂຕນີ້ນະ ມັນຈະເປັນສ່ວນສຳຄັນເລີຍທີ່ຈະຊ່ວຍໃຫ້ເຮົາບໍ່ເຈັບກະຕົນກະໂຕ ຫຼືວ່າພວກແຂ້ງຂາພວກອີ່ຫຍັງຫຼາຍຈົນເກີນໄປເນາະ. ອາດຈະເຈັບຢູ່ໜ້ອຍໜຶ່ງ ແຕ່ກໍບໍ່ເຖິງຂັ້ນວ່າບໍ່ເຈັບເລີຍ, ອາດຈະເຈັບຢູ່ໜ້ອຍໜຶ່ງ ຫຼືບໍ່ກໍອາດຈະເຈັບໃນລະດັບເຄິ່ງໜຶ່ງຊະຊີ້ນະ. ບໍ່ຢາກເວົ້າຫຼາຍ ເຮົາກໍໄປຈັດກັນເລີຍ. ມາ ເຮົາຈະມາເລີ່ມວອມຮ່າງກາຍກັນເລີຍ. ທຳອິດກໍຈະແມ່ນຍົກແຂນເບື້ອງຂວາຂຶ້ນ, ຫຼັງຈາກນັ້ນເອົາແຂນເບື້ອງຊ້າຍມາໃສ່ ແລ້ວນັບ 1 ເຖິງ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫຼັງຈາກໃສ່ແລ້ວກໍມາປ່ຽນເປັນຂ້າງຂວາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫຼັງຈາກແລ້ວຂວາກໍຈະບິດຂຶ້ນໄປ ແຂນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ແຂນຊ້າຍ ແລ້ວກະແຂນຂວາປ່ຽນກັນແບບນີ້ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫຼັງຈາກນັ້ນແມ່ນດຶງຂຶ້ນໄປທາງໜ້າ. ໂອເຄ ຢືດໂຕຈັ່ງຊີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫຼັງຈາກແລ້ວໜ້າແລ້ວເນາະ ເຮົາກໍມາທາງຫຼັງອີກຟາກໜຶ່ງ. ຖ້າຫາກວ່າໃຜບໍ່ສະດວກທີ່ຈະນັ່ງ ສາມາດຢືນໄດ້ເດີ, ແຕ່ວ່າດ້ວຍຄວາມທີ່ປ້າມຸ້ຍຕັ້ງກ້ອງເປັນກ້ອງຕ່ຳແລ້ວ ເຮົາກໍເລີຍອອກກຳລັງກາຍແບບນັ່ງກໍໄດ້ ບໍ່ມີບັນຫາເດີ. ຫຼັງຈາກນັ້ນກໍບິດຂຶ້ນຫຼັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ຫຼັງຈາກອອກກຳລັງກາຍໝຸ່ນທຸກຢ່າງແລ້ວເນາະ ທຸກຢ່າງເນາະ ຢ່າລືມແຂນ ໄວ້ນີ້ກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໝູນກັບຄືນມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຂ້າງຊ້າຍແລ້ວມາຕໍ່ຂ້າງຂວາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫັນກັບຄືນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ຫຼັງຈາກແຂນແລ້ວເນາະ ເຮົາກໍມາຕໍ່ໃນຊ່ວງຂາເລີຍເນາະ. ຂາຂອງເຮົາ ຢຽດຊື່ກ່ອນ ກົ້ມລົງ ເອົາມືໄປແຕະກັບປາຍຕີນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ຫຼັງຈາກຕີນແລ້ວກໍຄືຫຍັບເຂົ້າມາໃຫ້ມັນເປັນທ່ານີ້. ໂອເຄ ທ່ານີ້ເດີ. ຫຼັງຈາກນັ້ນກົ້ມລົງ ກົ້ມລົງແບບນີ້. ໂອເຄ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເຮົານັບ 10 ເທື່ອແລ້ວ. ຫຼັງຈາກນັ້ນເຮັດໃນທ່ານີ້ ນີ້ເດີ ລົງທ່າເດີ. ໂອເຄ ແລ້ວເອົາແຂນຂຶ້ນໄປ ລົງມາໃຫ້ສັກທີ ນັບຮອດ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ທ່າທຳອິດມື້ນີ້ ປ້າມຸ້ຍຈະໃຊ້ເຄື່ອງອອກກຳລັງກາຍຕົວນີ້ເນາະ. ເຄື່ອງອອກກຳລັງກາຍຕົວນີ້ແມ່ນຈະເປັນສາຍອອກກຳລັງກາຍສະໂພກສ່ວນຂາ ຕົວນີ້ແມ່ນສິ່ງສຳຄັນເນາະ. ທ່ານີ້ເປັນທ່າຍອດຮິດຂອງຫຼາຍໆຄົນທີ່ຈະມັກໃຊ້ກັນເລີຍ. ກ່ອນອື່ນກໍຄືດຶງລົງໄປໃຫ້ພຽງຂາຈັ່ງຊີ້ເນາະ ແລ້ວກໍນັ່ງຕັ້ງເຂົ່າຈັ່ງຊີ້. ໃນການອອກກຳລັງກາຍທ່ານີ້ເນາະ ເຮົາຈະຕ້ອງອອກຢູ່ປະມານສີ່ເທື່ອ ບໍ່ແມ່ນປະມານແຫຼະ ສີ່ເທື່ອ ເທື່ອລະ 25 ແລະ ທຸກໆເທື່ອທີ່ເຮົາອອກ ເຮົາຕ້ອງພັກ 1 ນາທີ ຈັ່ງຊີ້ເດີ. ທຸກຄົນຈະເບິ່ງເນາະ ຕີນເຮົາເນາະ ຕົວນີ້ຈະເປັນຊ່ວຍທຸນແຮງໄດ້ດີເດີ. ມືເຮັດຈັ່ງຊີ້ ຈັບເຂົ້າຫາກັນ ກຽມໂຕ ຂຶ້ນ ຂຶ້ນ ຂຶ້ນແລ້ວເດັ່ງໄປໜ້າ ໂອເຄ ເດັ່ງໄປໜ້າ ລົງ ລົງກະງໍກົ້ນລົງ. ເຮົາຈະມາອອກຈັ່ງຊີ້ 25 ເທື່ອ 25 ເທື່ອ ແມ່ນແລ້ວ. ຫຼັງຈາກທ່າທີໜຶ່ງຜ່ານໄປເນາະ ເຮົາຈະພັກ 1 ນາທີ 1 ນາທີ ແລ້ວເຮົາກໍມາເລີ່ມທ່າທີສອງ ເຊິ່ງອັນນີ້ຈະເປັນທ່າທີສອງຂອງເຮົາ. ທ່າທີສອງຂອງເຮົາແມ່ນໃຫ້ທຸກຄົນເນາະ ນອນແນບກັບພື້ນຈັ່ງຊີ້ ຕັ້ງຂາຢ່າງແນວນີ້ເລີຍເດີ ຕັ້ງຂາແນວນີ້ ວາງແຂນແບບນີ້. ເຮົາຈະຕ້ອງກຽມໂຕ ດຶງກະໂຕເຮົາຂຶ້ນ. ຢ່າລືມວ່າທຸກໆເທື່ອເນາະ ທຸກໆເທື່ອທີ່ວ່າເຮົາເຮັດແບບນີ້ເນາະ ເຮົາຈະຕ້ອງນັບຕາມລົມຫາຍໃຈຂອງເຮົາເດີ. ຖ້າຫາກວ່າເຮົາເກັງທ້ອງຂຶ້ນ ເຮົາຈະຕ້ອງຫາຍໃຈອອກ. ຖ້າຫາກວ່າເຮົາເອົາລົງ ເຮົາຈະຫາຍໃຈເຂົ້າ ຕາມລົມຫາຍໃຈແບບນີ້. ເຮັດແບບນີ້ສີ່ເທື່ອ ສີ່ເຊັດ ບໍ່ແມ່ນສີ່ເທື່ອເນາະ ສີ່ເຊັດ ເທື່ອລະ 25. ຕ້ອງງໍກົ້ນຈັ່ງຊີ້ເດີ ຈັ່ງຊີ້ໂລດ. ທ່າທີສາມແມ່ນຈະໃຫ້ທຸກຄົນນອນແນບຢ່າງນີ້ເນາະ ແລ້ວກະຍະຂາອອກມາ ເອົາມືນີ້ຈັບຂໍ້ຂາຂອງຕົວເອງໄວ້ ຈັບຂໍ້ຂາຂອງຕົວເອງໄວ້ ແລ້ວເຮົາຄ່ອຍໆພັບຂາລົງແນວນີ້ ຂຶ້ນລົງ ຊ້າຍຂວາ ຊ້າຍຂວາ ແບບນີ້. ຢ່າເຮັດໄວຈົນເກີນໄປເນາະ ແລ້ວຄ່ອຍໆເຮັດຕາມລົມຫາຍໃຈເຂົ້າອອກ ເຂົ້າອອກ. ເຮັດແບບນີ້ 25 ເທື່ອຕໍ່ໜຶ່ງເຊັດ ເຮັດທັງໝົດແມ່ນສີ່ເຊັດ. ມາ ເຮົາມາເລີ່ມກັນເລີຍ. ທ່າທີສີ່ຂອງເຮົາງ່າຍໆເນາະ ໃຫ້ທຸກຄົນນອນຈັ່ງຊີ້ ທັບແຂນເຂົ້າມາ ເອົາຂາໂຍະໃສ່ກັນເນາະ ຈຸກັນເດີ ເບິ່ງເດີ ຈຸກັນ ໂອເຄ ຈຸກັນ ໃນທ່ານີ້ ເອົາແຂນໂຍະອອກມາໃຫ້ພຽງໃຕ້ນົມເຮົາ ໂອເຄ ຈັບໄວ້ແບບນີ້ ຈັບໄວ້ແບບນີ້ ຢ່າລືມວ່າ ເວລາທີ່ວ່າເຮົາລຸກຂຶ້ນ ແມ່ນໃຫ້ຫາຍໃຈເຂົ້າ ຂຶ້ນມາ ໃນໜ້າຈັ່ງຊີ້ເລີຍເດີ. ລຸກຂຶ້ນ ຫາຍໃຈເຂົ້າ ຕັ້ງໜ້າແນວນີ້ ຫາຍໃຈອອກ ແບບນີ້ ຂຶ້ນລົງ ຂຶ້ນລົງແບບນີ້. ມາ ເລີ່ມເລີຍ 25 ຄັ້ງຕໍ່ໜຶ່ງເຊັດ ເຮັດທັງໝົດແມ່ນສີ່ເຊັດ. ມາ. ເຫັນບໍ່? ເຮົາຈະງໍຂຶ້ນ. ນອກຈາກເຮົາຈະເຮັດໃຫ້ສົ້ງຄອດຂອງເຮົາກະຊັບ ແລະ ເຮົາຍັງເຮັດໃຫ້ສະໂພກຂອງເຮົາແມ່ນຜາຍຂຶ້ນເນາະ. ແບບນີ້. ແລະ ທ່າສຸດທ້າຍຂອງມື້ນີ້ ເຮົາຈະນັ່ງແບບນີ້ເນາະ ເອົາຕີນໃສ່ກັນອີກແລ້ວ ຕີນໃສ່ກັນແບບນີ້ ນອນລົງ. ໂອເຄ ນອນລົງ ແລ້ວເຮົາຈະເອົາຂາຂຶ້ນລົງແນວນີ້ ຂຶ້ນລົງແບບນີ້ ໄປເລື້ອຍໆ ເຮັດສີ່ເຊັດ ເຊັດລະ 25 ຄັ້ງ. ຫຼັງຈາກເຮັດແລ້ວໜຶ່ງເຊັດ ແມ່ນພັກຜ່ອນ 1 ນາທີເພື່ອຫາຍໃຈ. ໂອເຄ ເຮົາມາເລີ່ມກັນເລີຍ. ເຮົາຈະສັງເກດເບິ່ງວ່າ ເຮົາຈະຮູ້ສຶກຍົມເຂົ້າຍົມອອກ ຍົມເຂົ້າຍົມອອກ ອັນນີ້ເປັນເລື່ອງປົກກະຕິ ເຮົາບໍ່ຕ້ອງອາຍເລີຍ ເຮົາເຮັດໄປເລີຍ. ໂອເຄ ແຕ່ເຮົາຈະຮູ້ສຶກມີອາການເຈັບຂາໜ້ອຍໜຶ່ງ ອັນນີ້ເປັນເລື່ອງປົກກະຕິເລີຍ ເພາະວ່າສຳລັບຄົນທີ່ບໍ່ໄດ້ອອກກຳລັງກາຍດົນໆ ຫຼືວ່າບໍ່ເຄີຍອອກກຳລັງກາຍເລີຍເນາະ ມັນຈະເປັນເລື່ອງປົກກະຕິຂອງຕົວເອງ. ທ່າຫ້າທ່ານີ້ເດີ ສຳຄັນອີ່ຫຼີສຳລັບຜູ້ຍິງ ໂດຍສະເພາະແມ່ນສາວໆທີ່ຫຼັງຈາກເກີດລູກເນາະ ສ່ວນຫຼາຍແມ່ນຈະເຮັດໃຫ້ມົດລູກເຮົາບໍ່ຄ່ອຍເຂົ້າອູ່ ຫຼືວ່າບໍ່ມີການຟິດກະຊັບເໝືອນເດີມ. ໂຕນີ້ແມ່ນສາມາດຊ່ວຍໄດ້ເດີ ແລະ ຍັງເຮັດໃຫ້ຫຸ່ນຂອງເຮົາງາມປັງອີກດ້ວຍ. ຈົບກັນໄປແລ້ວເນາະ ກັບຫ້າທ່າໃນການອອກກຳລັງກາຍຟິດກະຊັບຊ່ອງຄອດຂອງເຮົາສຳລັບສາວໆເນາະ. ປ້າມຸ້ຍຫວັງວ່າທຸກຄົນຈະນຳເອົາຄລິບວິດີໂອນີ້ໄປເຮັດ ໄປປະຕິບັດແລ້ວ ແລະ ໄດ້ຮັບຜົນ. ແລະ EP ໜ້າແມ່ນເຮົາຈະມາອອກກຳລັງກາຍໃນສ່ວນໃດຂອງຮ່າງກາຍ ຫຼືວ່າຊ່ວຍໃນເລື່ອງຫຍັງຂອງຮ່າງກາຍ ແມ່ນໃຫ້ທຸກຄົນແມ່ນຕິດຕາມເດີ. ປ້າມຸ້ຍຈະມາລົງຄລິບໃນເອພິໂສດໜ້າ. ສຳລັບມື້ນີ້ແມ່ນຂໍສ່ຳນີ້ກ່ອນ. ສະບາຍດີ.